ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກໆຄົນ. ນີ້ ໂອ້ ຍິນດີຕ້ອນຮັບສູ່ຊ່ອງແມ່ນ້ອຍເດີ. ດຸ ບໍ່ຂຶ້ນວ່າຕູ້ ຕູ້ເພິ່ນເສຍຫຍ້າ ເສຍຫຍ້າເດີ່ນ ມາເບິ່ງນຳກັນເດີຈ້າ. ດອກໄມ້ເຍອະກໍໄດ້ ມັນເປັນດອກອະໄລ. ເອີ ເດ້ ພຸ້ນນະ ທຳມະຊາດນະ ບັກງາມ ທຳມະຊາດ. ພໍແລ້ວ ແລ້ວມັນໄທ ເຂົາຊິບອກວ່າ ອັນນີ້ນະ ອັນນີ້ແມ່ນນ້ຳເຝີໃນກ່ອງນີ້ນະ. ຂ້ອຍເອົານີ້ລະເຮັດໃຫ້ເຈົ້າກິນ ມັນແຊບບໍ່ ເຈົ້າກໍໄປເວົ້າ. ແຊບ. ເຈົ້າຢາກໄດ້ເງິນເຈົ້າລະຂາຍ. ໂອ້ ມານຳຂ້ອຍແມ່ນທັງໄດ້ເງິນໄດ້ພ້ອມ ຄັນເຮັດເປັນນະ ສິນຄ້າຂ້ອຍມີທຸກຢ່າງ. ເອີ ນ້ຳເຝີ ອັນນີ້ ເຝີນ້ຳໃສນະ ເຝີໃນກ່ອງນ້ຳໃສ. ເອີ ເຝີນ້ຳໃສ. ເອີ ເຈົ້າຖ່າຍເບິ່ງ ເຮັດນ້ຳເຝີ ນ້ຳເຝີໃນກ່ອງ. ໂອ້ຍ ຕ້ອງຖ່າຍງາມໆພຸ້ນລະ ແຕ່ວ່າຂ້ອຍນີ້ ຂ້ອຍຊິເປັນຜູ້ເວົ້າເອງ. ເຈົ້າກໍເປັນ ໂຄສະນາ. ເອີ ມັນກະດັງສະໂຕນະ. ຄົນເຮັດກິນເຮັດທານເຂົາເຈົ້າກໍມາເຮັດເອົາ. ເອີ ສາລະວ່າເຮັດເຝີໃຫ້ຄົນກິນຫັ້ນເດ້ ຍາມບຸນຍາມງານນີ້. ເອີ ຂອງໄທບໍ? ໂອ້ຍ ຂອງໄທ ມາແຕ່ປະເທດໄທ ກຸງເທບ. ເອີ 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 ຜູ້ນີ້ລະເຮັດເສັ້ນໝີ່ ເສັ້ນໝີ່ລາວກໍແຊບ ຫົວນ້ຳເຝີລາວກໍເຮັດຂາຍ. ເຂົາຂາຍຢູ່ໄທ ແຕ່ກີ້. ເອີ ຢູ່ລາວກໍມີ. ຢູ່ລາວແຕ່ກີ້ມີຢູ່ໃນກ່ອງ ໄທຊິຂາຍຂາຍ. ດຽວນີ້ນາງຟ້າມາລະ ຂ້ອຍລະເປັນຜູ້ພາຫົວໃຈ ລະຂ້ອຍລະບໍ່ໄດ້ເຮັດຕໍ່ນະ. ເອີ ເອີ ແຕ່ວ່າກໍຂາຍຢູ່ ເຂົາເອົາເທື່ອ 50 ແກັດຢູ່ນີ້ ກໍເອົາມາໃຫ້ແຕ່ຄົນທີ່ ບອກໄປໄດ້ ບອກວິທີຫາເງິນໃຫ້ ບໍ່ເປັນຫຍັງ. ບໍ່ ເຈົ້າຖ່າຍໜ້ອຍດຽວແລ້ວ ບໍ່ເປັນຫຍັງ ແມ່ນອາດຈະຖ່າຍກໍໄດ້. ອັນຂ້ອຍເວົ້າໜ້ອຍໜຶ່ງ ເຈົ້າກໍເປີດ. ອອກຈາກເຮືອນ 9 ໂມງປາຍ ໃສ່ນ້ຳມັນອີກ. ບາດນີ້ຈັກໂມງເຂົ້າ? ຫື? ຈັກໂມງເຂົ້າໄປ? ຈັກໂມງຂຶ້ນໄປຮຽນໜັງສື ບໍ່ແມ່ນຮອດແລ້ວບໍ? ບໍ່ແມ່ນ ພວກເຮົາຊິເຮັດອັນນີ້. ເຈົ້າບໍ່ເຮັດ ເຈົ້າ ເອີ ໄປ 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 ໄປ. ເຮົາເອີ້ນມາໄປກິນອັນນີ້ລະ. ກັບ ກັບ ເອົາເຜັດກັບໜຶ່ງ. ຢູ່ໃສເຜັດ? ຢູ່ໃສເຜັດສົດ? ອັນນີ້ເຜັດສົດ. ເຜັດ. ນີ້ມັນໂລກະວ່າ ດຽວຕົກທຸກທີ່. ຂ້ອຍຂາຍໄດ້ຢູ່ເດີພີ່ນ້ອງ. ໂອ້ຍ ນັ້ນລະແໝ. ຊື້ໄດ້. ຂ້ອຍຂາຍໄດ້ຢູ່ ຄົນບໍ່ບັງຄັບ. ຊິປາລົງຕິ. ອັນຫຍັງເນາະເປັນມາດຕະຖານ? ເອົາຊິງ ເອົາ 40 ໄດ໋ ຄັນຂຶ້ນມັນກໍ 42. 43. 46 ກໍຍິ່ງງາມ. ເອີ ແມ່ນລະ. ໜ້າລາວເຕັມ ລາວງາມ. ເອີ ເຈົ້າໄປນຳດອກ. ມື້ໃດລາວຈ່ອຍລະພັນ. ຂອງເພັດຕົ້ນຍັງບໍ່ໄດ້ເກັບ. ດຽວນີ້ເຮົາມີບັກເພັດເກັບບໍ່ໄດ້ ມັນເກີດຊິງກັບຕົ້ນດອກໄມ້ເດ້. ອໍ ນີ້ຢູ່ແຖວປ່າຜັກຕຳໜິນ ມັນກໍຍ່າງຊົມເລາະ. ແມ່ນ ຫຼັງຈາກປະກາດແລ້ວນະ ໃຫ້ລາວເບິ່ງວິດີໂອ. ລາວໄປປະມານສອງເທື່ອນີ້ນະ. ໂອ້ ໜ້ອຍດຽວໃຄແດ່. ບໍ່ໄດ້ໄປດົນ ເພາະວ່າ ໂອ້ຍ ນີ້ປະກາດອອກມາຢູ່ນຳເຮົາດົນໆເດີ. ຄັນໄດ້ໝາກສີ່ຜູ້ໃດ ຂ້ອຍຖາມ ແລ້ວແຕ່ພະເຈົ້າເລືອກເດີ ອັນນັ້ນເດີ ໄດ້ປະກາດ. ຂ້ອຍຖາມຂຶ້ນ ຈັ່ງໃດກໍມາພ້ອມກັນໄດ້ເດ້. ເຂົາວ່າໂດຍແມ່ນແລ້ວຕ້ອງໄດ້ຮຽນຈົບ ຕ້ອງເຂົ້າໃຈກ່ອນ ເຂົາວ່າ. ເຂົາຂາຍທີ່ເຂົາພໍ່ແສງທອງໜ້ອຍໜຶ່ງ ເຂົາຮຽນທຸກມື້ເນາະ ເຂົາພໍ່ແສງທອງກໍຮຽນຢູ່. ລາວຄືເປັນຈັ່ງຊີ້ເດ້. ເພື່ອເຈົ້າໄດ້ນີ້. ຂ້ອຍກໍບໍ່ໄດ້ເວົ້າລອຍໆເດ້. ບໍ່ແມ່ນເວົ້າລອຍໆ. ຂ້ອຍເອົາຮອດພະຄຳພີ. ຜູ້ໃດ ເຈົ້າເຂົ້າໃຈຊິໄປ ນະ. ແມ່ນໆ ກໍຄືແສງທອງນະ. ແມ່ນ. ຂ້ອຍຢາກຖາມຊື່ ໆ ຊິໃຫ້ເຮົາໄປ ຄັນລາວຢູ່ໃສກໍມີເວລາລົມຂ້ອຍ. ສີດາລາວຍັງນ້ອຍຢູ່ ບໍ່ຢາກຖ່າຍ ສີດາຊະ ສຸດທ້າຍລາວກໍຍັງຊົນເດີ. ສາມາດໄດ້ລອງມື້ນີ້ເກືອບບໍ່ເບິດ. ເດີນສະບາຍເດີ ກໍຢາກອັນນັ້ນນະ. ເກັ່ງໃຈນ້ອງນະ ເກັ່ງໃຈນ້ອງເນາະ. ແທ້ຈິງນະ ຄັນກອງສະມານິມລາວບໍ່ໄດ້ກ້າຂັບລົດອອກນອກທາງໃຫຍ່ໃດ ແຕ່ລາວກ້າແນວນີ້ ລາວຍັງມາຫາເຂົາເຈົ້າ. ປານນີ້ ດຽວນີ້ກ້າເຕີເນາະ. ຢ້ານວ່າດຽວນີ້ເກັ່ງໂພດ. ຍັງເປັນບໍ່ທັນ. ນີ້ແຫຼະ ເຂົາເຈົ້າ ອັນ ບົວລຽງ ເຂົາເຈົ້າປ່ຽນຈິດປ່ຽນໃຈແຕ່ລະຄົນ ເຈົ້າເທື່ອຂ້ອຍນີ້ ຈັກໜ້ອຍ. ອັນໃດເປັນໄປບໍ່ໄດ້ກໍເປັນໄປໄດ້. ຕໍ່ໄປນີ້ ບ້ານແມ່ເຈົ້າ ໃຫ້ເຈົ້າເປັນຜູ້ນຳ. ເອົາອີກແລ້ວ ໄດ້ໄລຟ໌ສົດ ເວລານັ້ນເປີດວ່າຖ້າ ຂ້ອຍບໍ່ໄດ້ໃສ່ ເຮົາຖື ຂ້ອຍມາຊິມຊີ້ນແລ້ວ ອ້າວ ມັນຄືຈາງແບບອັນນາ ຂ້ອຍກໍເລີຍ ມັນຕ້ອງໄດ້ປຸງຢູ່ແລ້ວ ມັນກໍຕ້ອງໄດ້ປຸງ ແຕ່ຊິກິນແບບນັ້ນກໍໄດ້ຢູ່. ແຕ່ຖ້າມັນໃສ່ເປັນຖ້ວຍເລີຍ ໄດ້ນັ້ນນະ ເປັນຖ້ວຍແລ້ວໃສ່ເປັນບ່ວງອີ່ຫຍັງຫັ້ນນະ ໄດ້ນັ້ນນະ. ມັນຢູ່ໃນຖ້ວຍເຮົາເລີຍ ໃຫ້